ນີ້ຄືພາບປັດຈຸບັນເສັ້ນທາງສີ່ແຍກສີເກີດຫາສາມແຍກສີໄຄ ໄລຍະທາງ 6 ກິໂລແມັດເນາະ. ປັດຈຸບັນແມ່ນໄດ້ຮັບການປັບປຸງຂະຫຍາຍສ້ອມແປງເສັ້ນທາງ ແມ່ນໄດ້ສຳເລັດເກືອບວ່າ 100% ກັນແລ້ວເນາະ ມາຮອດປັດຈຸບັນນີ້. ແລະ ນີ້ຄືສະພາບຂອງເສັ້ນທາງກ່ອນທີ່ຈະໄດ້ຮັບການປັບປຸງສ້ອມແປງຂະຫຍາຍໃນໄລຍະທີ່ຜ່ານມາ ກໍເປັນເສັ້ນທາງຢາງສອງເລນທຳມະດາເນາະ. ໃນເວລາຝົນຕົກ ຈັ່ງຊິເປັນຊ່ວງລະດູຝົນມາ ກໍເຮັດໃຫ້ລຳບາກໃນຊ່ວງຂອງການນຳໃຊ້ ໂດຍສະເພາະແລ້ວຈຸດທີ່ມີນ້ຳຖ້ວມຂັງເນາະ ເສັ້ນທາງກໍຄັບແຄບ ແລະ ບວກກັບເປັນຊຸມຊົນເນາະ. ແຕ່ປັດຈຸບັນນີ້ເນາະ ເຫັນໄດ້ວ່າຫຼັງຈາກເນາະທີ່ເພິ່ນໄດ້ມີການຂະຫຍາຍເສັ້ນທາງດັ່ງກ່າວ ແລະ ເຮັດໃຫ້ເປັນເສັ້ນທາງທີ່ມັນສູງຂຶ້ນເນາະ. ໄລຍະຂອງເສັ້ນທາງນີ້ແມ່ນມີໄລຍະ 6 ກິໂລແມັດເນາະ ເລີ່ມຕັ້ງແຕ່ສີ່ແຍກໄຟແດງສີເກີດເນາະ ໄປຈົນຮອດສາມແຍກສີໄຄ ທີ່ຈະເຂົ້າຕົວເມືອງ ທີ່ຈະໄປຫາສະໜາມບິນສາກົນວັດໄຕນັ້ນເອງ. ກໍຖືໄດ້ວ່າປັດຈຸບັນນີ້ເນາະ ການສ້ອມແປງຂອງເສັ້ນທາງຂອງເພິ່ນກໍແມ່ນຢາກວ່າ 100% ກັນແລ້ວເນາະ ເພາະວ່າໃນທ້າຍເດືອນນີ້ເນາະ ກໍຄືເດືອນມີນານີ້ ເພິ່ນຈະໃຫ້ສຳເລັດ 100% ນັ້ນເອງ. ພາບບັນຍາກາດທີ່ຂ້າພະເຈົ້າເອົາມາບັນທຶກນີ້ກໍແມ່ນເປັນມື້ວັນທີ 24 ເນາະ ເປັນບັນຍາກາດໃນຊ່ວງທີ່ວ່າລົດເນາະ ການນຳໃຊ້ເສັ້ນທາງໃນປັດຈຸບັນ ກໍຖືໄດ້ວ່າສະພາບໂດຍລວມເລີຍເນາະ ບ້ານເຮືອນໃນແຖວນີ້ເພິ່ນກໍໄດ້ມີການຍັບຍ້າຍ ໂດຍສະເພາະແລ້ວຈຸດທີ່ມີການຂະຫຍາຍເສັ້ນທາງເນາະ ຈຸດທີ່ມີການປັບປຸງຈັ່ງຊີ້ເນາະ. ໃນບາງຈຸດເຮົາກໍຈະສັງເກດເຫັນໄດ້ວ່າມີຈຸດແຄບແດ່ ແລ້ວກະຈຸດກວ້າງແດ່ເນາະ ຂອງຈຸດຂອງເສັ້ນທາງດັ່ງກ່າວນີ້ ແລະ ຖືໄດ້ວ່າເປັນອີກໜຶ່ງເສັ້ນທາງເນາະ ທີ່ວ່າໄດ້ຮັບການປັບປຸງ ແລ້ວກະຖືໄດ້ວ່າໄດ້ຮັບການຂະຫຍາຍແລ້ວເນາະ ໃນເສັ້ນທາງໃນຕົວເມືອງຂອງເຮົາ. ແລ້ວກະຍັງມີອີກຫຼາຍໆເສັ້ນທາງຢູ່ທຸກທ່ານ ປັດຈຸບັນນີ້ກໍຍັງຢູ່ໃນຊ່ວງຂອງການປັບປຸງ ແລ້ວກະຍັງຢູ່ໃນໄລຍະຂອງການສ້ອມແປງເນາະ ໃນຂອບເຂດໃນນະຄອນຫຼວງວຽງຈັນ ໃນເມືອງຕ່າງໆເນາະ ບໍ່ວ່າຈະເປັນເມືອງຫາດຊາຍຟອງເນາະ. ໃນວິດີໂອທີ່ຜ່ານມາ ຂ້າພະເຈົ້າກໍນຳພາທຸກທ່ານເນາະ ໄປເບິ່ງເສັ້ນທາງແຄມຂອງເນາະ ທີ່ເປັນຄູກັນນ້ຳ ແຕ່ວ່າເປັນເສັ້ນທາງຂອງຊຸມຊົນເນາະ ທີ່ເພິ່ນນຳໃຊ້ຢູ່ທີ່ເມືອງຫາດຊາຍຟອງກັນນັ້ນ ກໍເຫັນໄດ້ວ່າປັດຈຸບັນນີ້ກຳລັງໄດ້ຮັບການປັບປຸງເນາະ ຈາກເສັ້ນທາງເກົ່າເນາະ ທີ່ນຳໃຊ້ມາຫຼາຍປີແລ້ວ ເປັນເສັ້ນທາງທີ່ມີຂຸມເນາະ ປັດຈຸບັນນີ້ກະເປັນເສັ້ນທາງຄອນກຣີດ. ແລ້ວກໍຢູ່ທີ່ເມືອງໄຊທານີເນາະ ເສັ້ນທາງທີ່ຕັດອອກຈາກເສັ້ນທາງເລກທີ 10 ເນາະ ລັດອອກໄປໃສ່ເສັ້ນທາງເລກທີ 13 ໃຕ້ເນາະ ເພິ່ນກະກຳລັງມີການປັບປຸງຢູ່ເນາະ. ອັນນີ້ເປັນພາບບັນຍາກາດເນາະ ທີ່ຫຼາຍໆທ່ານສອບຖາມຂ້າພະເຈົ້າເຂົ້າມາວ່າ ປັດຈຸບັນນີ້ເນາະ ເສັ້ນທາງສີໄຄເນາະ ເປັນແນວໃດເນາະ ເສັ້ນທາງໜອງແຕ່ງເປັນແນວໃດເນາະ ຫຼັງຈາກທີ່ເພິ່ນໄດ້ມີການປັບປຸງເນາະ ກໍຄືຈະມີລັກສະນະປະມານນີ້ເນາະ. ກໍຖືໄດ້ວ່າແລ້ວໄປແລ້ວເນາະ ກະຫຼາຍເປີເຊັນກັນເຕີບແລ້ວ ຍັງມີບາງສ່ວນເນາະທີ່ຍັງບໍ່ທັນໄດ້ແລ້ວ ກໍຄືໂດຍສະເພາະກໍຄືຈະແມ່ນການແຕ້ມເສັ້ນແບ່ງທາງເນາະ ການແຕ້ມເສັ້ນຂອບທາງ ແລ້ວກໍຍັງມີບາງສ່ວນເນາະທີ່ເປັນຄູຂັ້ນທາງເນາະ ທີ່ຍັງບໍ່ທັນໄດ້ສຳເລັດຈັ່ງຊີ້ເນາະ ເພິ່ນກະຍັງເລັ່ງໃນສ່ວນຂອງການກໍ່ສ້າງຢູ່ ເພາະວ່າເພິ່ນຈະໃຫ້ສຳເລັດເນາະ ຕາມແຜນຂອງເພິ່ນກໍຄືໃນທ້າຍເດືອນນີ້ເນາະ ກໍຄືຍັງອີກບໍ່ພໍເທົ່າໃດວັນເທົ່ານັ້ນເອງເນາະ ກໍຄືຈະແມ່ນເດືອນມີນາປີ 2025 ເນາະ. ກໍຖືໄດ້ວ່າເຮົາຈະສັງເກດເຫັນເນາະວ່າໃນເຂດນີ້ມັນຈະເປັນເຂດການຄ້າເນາະ ຂອງເມືອງສີໂຄດຕະບອງໃດ໋ທຸກທ່ານເນາະ ໂດຍສະເພາະກໍຄືແມ່ນຈຸດທີ່ເປັນເຂດຕັ້ງແຕ່ທີ່ກາຍມາຈົນເຂົ້າໃນຕົວເມືອງ ທຸກທ່ານຈະເຫັນໄດ້ວ່າຮ້ານຄ້າ ໂດຍສະເພາະແລ້ວເນາະ ບໍລິສັດຫ້າງຮ້ານຕ່າງໆ ເຮົາກໍຈະເຫັນໄດ້ວ່າເປັນຈຸດໜຶ່ງເນາະ ຂອງການຄ້າໃນນະຄອນຫຼວງວຽງຈັນຂອງເຮົາເນາະ. ເມືອງສີໂຄດຕະບອງກໍເປັນຈຸດທີ່ສຳຄັນເດ້ ໂດຍສະເພາະແລ້ວກໍຈະມີເປັນຕະຫຼາດຂາຍສົ່ງ ຂາຍຍ່ອຍຂະໜາດໃຫຍ່ເນາະ ກໍຄືຈະແມ່ນເປັນຕະຫຼາດລາວໂອກຊີເນາະ ທີ່ກາຍມາເມື່ອກີ້ນີ້ເນາະ ກໍໃກ້ໆ ຕິດໆກັນກັບປ້ຳນ້ຳມັນ ປຕທ ນັ້ນເອງເນາະ. ນີ້ທຸກທ່ານ ເສັ້ນທາງເສັ້ນນີ້ກໍຈະແມ່ນເປັນເສັ້ນທາງສີ່ເລນເນາະ ດ້ວຍງົບປະມານເນາະ ທີ່ເພິ່ນສ້າງກໍແມ່ນ 10 ປາຍລ້ານໂດລາສະຫະລັດເນາະ ກໍຖືໄດ້ວ່າໃຊ້ໄລຍະເວລາໄລຍະໜຶ່ງເນາະ ໃນການສ້ອມແປງນີ້ກໍຖືໄດ້ວ່າ 18 ເດືອນນີ້ ປະມານນີ້ແຫຼະທຸກທ່ານເນາະ ທີ່ເພິ່ນມີການສ້ອມແປງ ເພາະວ່າຂ້າພະເຈົ້າກໍໄດ້ເກັບພາບບັນຍາກາດເນາະ ໃນຊ່ວງທີ່ກ່ອນທີ່ມີການສ້ອມແປງ ແລ້ວກະໄລຍະຂອງທີ່ມີການສ້ອມແປງເນາະ ໃຫ້ທຸກທ່ານໄດ້ຮັບຊົມ. ກະໃນໄລຍະທີ່ຜ່ານມາກະເຫັນໄດ້ວ່າມີການອັບເດດຢູ່ເລື້ອຍເດີທຸກທ່ານເນາະ ຄືດັ່ງພາບທຸກທ່ານເຫັນແລ້ວເນາະ ມັນເປັນເຂດທີ່ວ່າ ມີຊຸມຊົນໃຫຍ່ເນາະ ເປັນເຂດທີ່ການຄ້າສຳຄັນເລີຍເນາະ ຂອງບ້ານເຮົາ ໂດຍສະເພາະກໍແມ່ນໃນນະຄອນຫຼວງນີ້. ສຳລັບເມືອງສີໂຄດຕະບອງນີ້ ໜຶ່ງເນາະ ເຂດນີ້ກໍຈະມີເປັນໂຍທາເນາະ ຈຸດທີ່ເຮົາອອກທະບຽນເນາະ ປ້າຍກໍຄືຈະແມ່ນຂຶ້ນກັບທາງຟາກກັບນີ້ພີ່ນ້ອງທຸກທ່ານເນາະ ທາງທີ່ກາຍມາຫວ່າງກີ້ນີ້. ແລ້ວກໍແຖວນີ້ເຮົາກໍຈະເຫັນໄດ້ວ່າມີກ່ຽວກັບບໍລິສັດຫ້າງຮ້ານເນາະ ຂາຍເຄື່ອງຕ່າງໆເນາະ ເຮົາຈະເຫັນວ່າແຖວໆນີ້ຈະມີຮ້ານຂາຍລົດນະ ເປັນເຕັນລົດເນາະ ມືໜຶ່ງມືສອງຫຼາຍເນາະແຖວນີ້. ມັນກໍຈະເປັນລັກສະນະປະມານນີ້ເນາະ ຫຼັງຈາກທີ່ໄດ້ຮັບການປັບປຸງແລ້ວ. ກໍປັດຈຸບັນນີ້ເນາະ ເວົ້າໃນສ່ວນທີ່ໄດ້ຮັບການປັບປຸງ ກໍຄືຈະແມ່ນເສັ້ນທາງເສັ້ນນີ້ ກໍຖືໄດ້ວ່າສຳເລັດໄປແລ້ວເນາະ. ກໍຍັງມີຈຸດທີ່ຢູ່ໃນຂະບວນການເນາະ ໃນໄລຍະຂອງການປັບປຸງຈັ່ງຊີ້ເນາະ ຢູ່ນອກຕົວເມືອງກໍຍັງມີຫຼາຍເສັ້ນທາງຢູ່ ແລ້ວກໍຢູ່ໃນຕົວເມືອງກໍຍັງມີຫຼາຍເສັ້ນເນາະ. ເສັ້ນທີ່ມັນດີແລ້ວກໍມີຫຼາຍເສັ້ນເນາະ ເສັ້ນທີ່ຍັງມີໃນເລື່ອງຂອງເປັນເສັ້ນທາງທີ່ສາມາດນຳໃຊ້ໄດ້ ແຕ່ວ່າມັນຈະເປັນເສັ້ນທາງທີ່ມີການເປ່ເພແດ່ເນາະ. ຢູ່ໃນຕົວເມືອງກໍຍັງມີຫຼາຍເສັ້ນ ໂດຍສະເພາະກໍຄືຈະແມ່ນຕາມຮ່ອມຊອຍຈັ່ງຊີ້ເນາະ ກໍຍັງເຫັນຢູ່ເນາະ. ກໍບໍ່ໄດ້ໝາຍຄວາມວ່າໃນນະຄອນຫຼວງວຽງຈັນເນາະ ຈະມີເສັ້ນທາງດີເບິດທຸກເສັ້ນເນາະ ບໍ່ເນາະ ກໍຍັງມີເສັ້ນທາງທີ່ມີການເປ່ເພຢູ່ ກໍມີຢູ່ເນາະທຸກທ່ານເນາະ. ແຖວນີ້ກໍຄືຈະແມ່ນທາງດ້ານໜ້າຂອງສຸວັນນີເນາະ. ທຸກຄົນຈະສັງເກດເຫັນວ່າມັນຈະເປັນລັກສະນະຄືຜູ້ໃດເນາະ ຢູ່ຕິດກັບເສັ້ນທາງແຄມທາງຈັ່ງຊີ້ ເພິ່ນກໍຈະເປັນຮ້ານຂາຍເຄື່ອງ ຮ້ານຄ້າຈັ່ງຊີ້ເນາະ. ສ່ວນຫຼາຍກໍຄືຈະເປັນປະມານນີ້ເນາະ. ທຸກທ່ານຈະເຫັນວ່ານີ້ຍັງມີບາງຈຸດຢູ່ເນາະ ທີ່ເພິ່ນມີການສ້ອມແປງຢູ່ນະ ກໍມີບາງຈຸດທີ່ຍັງແຕ້ມເສັ້ນແບ່ງທາງຢູ່ເນາະ ແຕ້ມເສັ້ນລາຍຈັ່ງຊີ້ເນາະ. ແລ້ວຈະສັງເກດເຫັນວ່າໃນບາງຈຸດເນາະທຸກທ່ານ ຂ້າພະເຈົ້າຮູ້ສຶກວ່າມັນຈະມີຊ່ວງທີ່ແຄບເນາະ ແລ້ວກໍຈະມີຊ່ວງທີ່ກວ້າງເນາະ. ໂດຍສະເພາະກໍແມ່ນໃກ້ໆກັນກັບຕະຫຼາດສີໄຄນີ້ ຮູ້ສຶກວ່າມັນຈະແຄບກ່ອນຈຸດອື່ນ ສຳລັບຟາກທາງກ້ຳທີ່ຂ້າພະເຈົ້າຂັບລົດຢູ່ນີ້ເນາະ. ເຮົາເບິ່ງແລ້ວມັນກໍຈະສວຍງາມຕື່ມເນາະ ກໍຈະເປັນອີກມຸມມອງໜຶ່ງເນາະ ຂອງຕົວເມືອງວຽງຈັນເນາະ ທີ່ຈະນຳສະເໜີ. ກໍຖືໄດ້ວ່າເປັນການອັບເດດຂ່າວໆໃຫ້ທຸກທ່ານເນາະ ໃຫ້ທຸກທ່ານໄດ້ຮັບຊົມນຳກັນ ເພາະວ່າໃນຫຼາຍໆວິດີໂອທີ່ຜ່ານມາເນາະ ທີ່ຂ້າພະເຈົ້ານຳສະເໜີໄປ ກໍມີຫຼາຍໆຄອມເມັນເນາະ ຫຼາຍໆທ່ານຜູ້ຊົມທີ່ເພິ່ນຕິດຕາມຢູ່ ເພິ່ນກໍບອກວ່າໃຫ້ໄປອັບເດດຈຸດນັ້ນໃຫ້ແດ່ ໂດຍສະເພາະກໍແມ່ນເສັ້ນທາງເສັ້ນນີ້ ແລ້ວກໍພາໄປເບິ່ງເຂດນັ້ນໃຫ້ແດ່ເນາະ. ຂ້າພະເຈົ້າກໍຕິດໜີ້ເອົາໄວ້ກ່ອນເດີເນາະ ກໍກຳລັງໄປເນາະ ໄປແລ້ວບາງວິດີໂອກໍຕ້ອງໄດ້ມາຕັດຕໍ່ຕື່ມ ແລ້ວກໍບາງວິດີໂອກໍຕ້ອງໄດ້ມາພາກສຽງໃໝ່ຈັ່ງຊີ້ເນາະ. ກໍຝາກທຸກຄົນຕິດຕາມໃນວິດີໂອຕື່ມເນາະ. ນີ້ທຸກຄົນ ຈຸດນີ້ກໍຈະແມ່ນເປັນບໍລິເວນທາງດ້ານຂອງສີໄຄເນາະ ໂດຍສະເພາະຕະຫຼາດເນາະ ແຖວໆນີ້ ກໍຮູ້ສຶກວ່າມັນແຄບເນາະ ຈຸດນີ້ແຄບກ່ອນຈຸດທີ່ຜ່ານມາເນາະ ຄືຂີ່ລົດກາຍມາເມື່ອກີ້ນີ້ຮູ້ສຶກກວ້າງເນາະ ແຕ່ວ່າມາໃນຂອບເຂດບໍລິເວນນີ້ຮູ້ສຶກວ່າເສັ້ນທາງມັນແຄບ ແຕ່ກໍບໍ່ຫຼາຍເນາະທຸກທ່ານເນາະ. ສັງເກດເບິ່ງຈາກການແຕ້ມເສັ້ນຂອງເພິ່ນເນາະ ຈຸດທີ່ຟາກທາງກ້ຳຂວາມືນີ້ທຸກທ່ານ ນີ້ ເຮົາກໍຖືຈາກແຕ່ກ່ອນເນາະ ການທີ່ເຮົາຈະມາຂັບລົດມານຳໃຊ້ເສັ້ນທາງເສັ້ນນີ້ ໃຊ້ເວລາເຕີບໜຶ່ງເນາະ ເພາະວ່າມັນເປັນເສັ້ນທາງທີ່ເປ່ເພເນາະ ກະໄດ້ລະມັດລະວັງໃນເລື່ອງຂອງການເດີນທາງຈັ່ງຊີ້ເນາະ. ແຕ່ວ່າປັດຈຸບັນນີ້ໃຊ້ເວລາແປັບດຽວເນາະ ປະມານ 10 ນາທີ ຈາກສີ່ແຍກໄຟແດງສີເກີດເນາະ ມາຮອດສາມແຍກໄຟແດງສີໄຄເນາະ ກໍຄືຈຸດຫວ່າງກີ້ນີ້ເນາະ. ອັນນີ້ຈະແມ່ນເປັນເສັ້ນທາງທີ່ເຮົາຈະເຂົ້າໃນຕົວເມືອງລະເນາະ. ນີ້ຄືພາບບັນຍາກາດປັດຈຸບັນນີ້ ກໍຈະມີບ້ານອາກາດ ບ້ານທົ່ງຕູມເນາະ ແຖວນີ້. ນີ້ກໍຄືບັນຍາກາດປັດຈຸບັນປີ 2025 ເນາະ ເປັນເດືອນມີນາຂອງຕົວເມືອງວຽງຈັນຂອງເຮົາເນາະ ເຂດສີໄຄ ກໍຈະເປັນລັກສະນະປະມານນີ້. ນີ້ເຮົາຈະໄປຫໍຄຳ ຫຼືວ່າໄປທຳນຽບປະທານປະເທດເນາະ ກໍຂີ່ຊື່ໄປເລີຍ ໄລຍະທາງ 6 ກິໂລແມັດນັ້ນເອງເນາະ ເຂົ້າໃນເຂດຕົວເມືອງແຖວໆນີ້. ສອງຟາກທາງເຮົາກໍຈະເຫັນລັກສະນະປະມານນີ້ເລີຍ. ເສັ້ນທາງແຖວນີ້ກໍຖືໄດ້ວ່າເພິ່ນກໍມີໃນເລື່ອງຂອງການປັບປຸງຢູ່ເລື້ອຍຢູ່ເນາະທຸກທ່ານ ໃນສ່ວນທີ່ວ່າມີການເທໜ້າຢາງເນາະ ຂຶ້ນຕື່ມຢູ່ເນາະ. ເຮົາຈະສັງເກດເຫັນວ່າປັດຈຸບັນນີ້ເນາະ ໃນຂອບເຂດພື້ນທີ່ຂອງເທດສະບານເມືອງ ເພິ່ນກຳລັງມີໂຄງການໜຶ່ງເນາະ ທີ່ວ່າກຳລັງເຮັດຢູ່ ໂດຍສະເພາະແລ້ວກໍຄືຈະເປັນການສ້າງກ່ຽວກັບ BRT ເນາະ ແລ້ວກໍຈະເປັນການຂະຫຍາຍໜ້າທາງ. ປັດຈຸບັນນີ້ ຖະໜົນໄກສອນພົມວິຫານເນາະ ເປັນຖະໜົນເສັ້ນຫຼັກທີ່ຈະເດີນທາງເຂົ້າຕົວເມືອງ ອອກນອກຕົວເມືອງເນາະ ເພິ່ນມີການຂະຫຍາຍຢູ່ເນາະທຸກທ່ານ. ນີ້ບັນຍາກາດເນາະ ໂດຍລວມຂອງບ້ານເຮົາໃນປັດຈຸບັນນີ້ເນາະ ທີ່ນຳສະເໜີໃຫ້ທຸກທ່ານໄດ້ຮັບຊົມນຳກັນ. ແຖວນີ້ຈະແມ່ນເປັນສີໄຄເນາະທຸກທ່ານນະ ເສັ້ນທາງທີ່ເຮົາຈະໄປສະໜາມບິນນັ້ນເອງ. ທາງດ້ານໜ້ານີ້ນະ ກໍຄືຈະແມ່ນແຍກທີ່ຈະເຂົ້າສະໜາມບິນສາກົນວັດໄຕເນາະ ຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ ຈະເປັນໄຟແດງ. ແຖວນີ້ຈະເປັນສາມແຍກເນາະ ແຕ່ວ່າຖ້າເຮົາຈະຂຶ້ນເສັ້ນທາງແຄມຂອງເນາະ ມັນກໍຂຶ້ນໄດ້ເນາະ ໂດຍເຮົາຈະລ້ຽວທາງກ້ຳຂວາມືຂອງແຍກຕົວນີ້ ມັນຈະມີຮ່ອມເຂົ້າເນາະ. ຖ້າເຮົາຂີ່ຊື່ກໍຈະແມ່ນເປັນການເຂົ້າໃນຕົວເມືອງນັ້ນເອງ. ຖ້າເຮົາລ້ຽວທາງກ້ຳຂວາ ລ້ຽວທາງກ້ຳຊ້າຍເນາະ ກໍຈະແມ່ນໄປສະໜາມບິນເນາະ. ໃນຈຸດນີ້ບັນຍາກາດໂດຍລວມເນາະ ທີ່ຈະໃຫ້ທຸກທ່ານຮັບຊົມນຳກັນ ແລະ ຍັງມີອີກຫຼາຍໆຈຸດຢູ່ເນາະ ທີ່ຈະນຳສະເໜີໃຫ້ທຸກທ່ານໄດ້ຮັບຊົມນຳກັນ ໂດຍສະເພາະແລ້ວໃນຈຸດຂອງເມືອງສີໂຄດຕະບອງ ແລ້ວກໍເມືອງສີສັດຕະນາກນີ້ເນາະ. ໃນວິດີໂອໜ້າເນາະ ຂ້າພະເຈົ້າຈະພາທຸກທ່ານໄປເບິ່ງບັນຍາກາດອີກໜຶ່ງຈຸດເນາະ ຂອງເມືອງສີໂຄດຕະບອງນີ້ ແລ້ວກະເມືອງສີສັດຕະນາກເນາະ ເປັນຈຸດທີ່ວ່າປ່ຽນໄປໄວເນາະ ເປັນຈຸດໜຶ່ງທີ່ວ່າຄ່ອນຂ້າງວ່າຈະມີການພັດທະນາໄປໃນການສ້າງໂຄງສ້າງ ການຫ້າງ ແລ້ວກໍບໍລິສັດໂຮງແຮມນີ້ເກີດຂຶ້ນໄວ ແລ້ວກໍມີການປ່ຽນແປງໄວເນາະ. ນີ້ອອກແລ້ວ ອັນນີ້ຈະເຫັນໄດ້ວ່າເຮືອນຫຼັງນີ້ຫຼັງໃຫຍ່ໆເນາະ ຊອນທີ່ເພິ່ນມີເງິນມີຄຳເນາະ ເພິ່ນສ້າງເຮືອນມີແຕ່ຫຼັງໃຫຍ່ໆເນາະແຖວນີ້. ອັນນີ້ກໍຈະແມ່ນເປັນໂຮງແຮມເນາະ ຂອງນ້ຳງື່ມຣີສອດເນາະ ກໍຄືຖ້າເວົ້າເລື່ອງນ້ຳງື່ມຣີສອດນີ້ ກໍຄືຈະແມ່ນເມືອງທຸລະຄົມພຸ້ນແຫຼະເນາະທຸກທ່ານ. ໄປທາງນັ້ນເນາະ ເປັນສະຖານທີ່ທ່ອງທ່ຽວອີກໜຶ່ງຈຸດຂອງແຂວງວຽງຈັນ. ນີ້ທົ່ງຂັນຄຳ ກະເຮົາລ້ຽວຟາກທາງກ້ຳຊ້າຍມືເນາະ ມັນຈະມີສາມແຍກທາງດ້ານໜ້ານີ້ເນາະ ສີ່ແຍກໄຟແດງທາງດ້ານໜ້າເນາະ. ເຂດນີ້ກໍຍັງຂຶ້ນໃນສ່ວນຂອງສະໜາມບິນຢູ່ເນາະ ຟາກທາງກ້ຳຊ້າຍມື ມັນກໍຈະມີສະໜາມບິນຂອງທະຫານອາກາດເນາະ ແລ້ວກໍສະໜາມບິນຂອງວັດໄຕຈັ່ງຊີ້ເນາະ. ອັນນີ້ແຍກນີ້ເຮົາກໍຈະໄປທົ່ງຂັນຄຳເນາະ ລ້ຽວທາງຫວ່າງກີ້ນີ້ ຖ້າເຮົາຂີ່ຊື່ເລີຍກໍຈະແມ່ນເຂົ້າໃນຕົວເມືອງຂອງເຮົານັ້ນເອງເນາະ. ນີ້ຄືບັນຍາກາດບ້ານວັດໄຕເນາະ ບ້ານວັດໄຕ ແຖວນີ້ບ້ານອາກາດເນາະ ອອກໄປຈັ່ງຊີ້ ເສັ້ນທາງທີ່ເຮົາຈະເຂົ້າໃນຕົວເມືອງ ໄລຍະທາງກໍຄືຈະໄກປານໃດເນາະ. ຟາກທາງອີກດ້ານໜຶ່ງກໍຄືຈະແມ່ນຂອງລົດຂອງຮອນດ້າເນາະ ບໍລິສັດຮອນດ້າປະຈຳປະເທດລາວ ໂດຍສຳນັກງານໃຫຍ່ ຫຼືວ່າໂຊຣູມໃຫຍ່ເນາະ ຂອງລົດຮອນດ້າເນາະ. ຖ້າເວົ້າການນຳໃຊ້ລົດຈັ່ງຊີ້ ຢູ່ບ້ານເຮົາກໍຈະໄດ້ຮັບຄວາມນິຍົມ ກໍຄືຈະແມ່ນເປັນລົດກະບະເນາະ ເປັນແບຣນຂອງໂຕໂຍຕ້າເນາະ. ຖ້າວ່າເປັນລົດກະບະກໍຄືວ່ານິຍົມຊົມໃຊ້ກັນຫຼາຍ. ຖ້າທຸກຄົນຈະສັງເກດເຫັນເນາະວ່າ ຕາມເສັ້ນທາງທີ່ຂ້າພະເຈົ້າພາທຸກທ່ານຮັບຊົມຢູ່ນີ້ເນາະ ກໍຈະເຫັນໄດ້ວ່າລົດທີ່ນຳໃຊ້ກັນສ່ວນຫຼາຍກໍຄືຈະແມ່ນເປັນສີຂາວເນາະ ນິຍົມກັນນຳໃຊ້ລົດສີຂາວ ສີຂາວມຸກຈັ່ງຊີ້ ແລ້ວກໍສີຂາວທຳມະດາ ກໍຈະເປັນລົດກະບະຈັ່ງຊີ້ເນາະ. ສ່ວນຫຼາຍກໍຄືຈະມັກກັນເນາະ ເພາະວ່າໜຶ່ງ ເວົ້າເຖິງສະພາບເສັ້ນທາງເນາະ ຂອງທາງລາວເຮົາ ແລ້ວກະການນຳໃຊ້ທີ່ມັນຄຸ້ມຄ່າເນາະ ໜຶ່ງ ສາມາດນຳໃຊ້ໃນລາກແກ່ໄດ້ເນາະ ສາມາດບັນທຸກໄດ້ເນາະ ສາມາດເອົາມານຳໃຊ້ເປັນລົດເດີນທາງໄດ້ຈັ່ງຊີ້ຫັ້ນເນາະ. ມັນກໍເລີຍເຮັດໃຫ້ຫຼາຍໆຄົນຈະນິຍົມໃນເລື່ອງຂອງລົດກະບະເນາະ ຫຼາຍກວ່າທີ່ຈະເປັນລົດເກັງ. ແຕ່ວ່າຢູ່ໃນຕົວເມືອງ ເຮົາກໍຈະສັງເກດເຫັນວ່າເພິ່ນກໍຈະນຳໃຊ້ລົດເກັງເນາະ ໃນການເດີນທາງຈັ່ງຊີ້ເນາະ. ແຕ່ວ່າຖ້າເຮົາໄປຕ່າງແຂວງນີ້ ທີ່ຂ້າພະເຈົ້າໄປສັງເກດເຫັນໄດ້ ກໍຄືຈະແມ່ນເປັນລົດກະບະເນາະ ສ່ວນຫຼາຍ. ນີ້ບັນຍາກາດທີ່ເກັບມາຝາກມາຕ້ອນທຸກທ່ານເນາະ ຕາມທ່ານນຳສະເໜີມາ. ຍັງມີອີກຫຼາຍໆວິດີໂອເນາະ ທີ່ທ່ານນຳສະເໜີວ່າຢາກຈະໃຫ້ໄປຊົມ. ນີ້ຄືໃນສ່ວນເສັ້ນທາງທີ່ຈະເຂົ້າໃນຕົວເມືອງເນາະ ກໍຄືເລີ່ມຕັ້ງແຕ່ສີ່ແຍກສີເກີດເນາະ ໄປຈົນຮອດສາມແຍກສີໄຄນັ້ນເອງ. ກໍຄືຊິເປັນປະມານນີ້ເນາະ ເສັ້ນທາງເສັ້ນນີ້. ເພາະວ່າເສັ້ນທາງເສັ້ນນີ້ເນາະ ມັນກໍຈະອອກໄປໃສ່ເສັ້ນທາງແຄມຂອງເນາະ ເສັ້ນທາງຖະໜົນຕິດກັນກັບແຄມຂອງເລີຍ ແລ້ວກໍເສັ້ນທາງທີ່ລັດເນາະ ອອກໄປໃສ່ສີຫອມ ເສັ້ນທາງທີ່ລັດອອກໄປໃສ່ຫໍຄຳ ລັດອອກໄປໃສ່ວັດສີສະເກດເນາະ ກໍຄືຈະແມ່ນຖະໜົນ ເສັ້ນທາງທີ່ເພິ່ນກຳລັງມີການສ້ອມແປງຢູ່ໃນປັດຈຸບັນນີ້ ກໍຄືເພິ່ນໃນເລື່ອງຂອງ ເສັ້ນທາງຂອງ BRT ເນາະ ທີ່ເພິ່ນມີ ຄືວິດີໂອທີ່ຜ່ານມາເນາະ ຂ້າພະເຈົ້າໄດ້ນຳສະເໜີໃນຈຸດທີ່ວ່າເສັ້ນທາງທີ່ເພິ່ນສ້າງເສັ້ນທາງສີຟ້າເນາະ ຂະໜາດໃຫຍ່ນັ້ນເອງ ກໍຄືຈະເປັນສະຖານີ ຫຼືວ່າເປັນຈຸດທີ່ເພິ່ນໃຫ້ກາຍເປັນເຂດຂອງເສັ້ນທາງທ່ອງທ່ຽວເນາະ ໃນຕົວເມືອງຂອງເຮົານັ້ນເອງ. ປັດຈຸບັນນີ້ກຳລັງມີການປັບປຸງ ຫຼືວ່າທ່ານໃດຢາກຈະນຳສະເໜີ ຫຼືວ່າທ່ານໃດເນາະ ຢາກຈະແນະນຳໃຫ້ຂ້າພະເຈົ້າໄປບັນທຶກພາບເນາະ ຢາກໃຫ້ໄປອັບເດດໃນສ່ວນໃດເພີ່ມຕື່ມເນາະ ກໍສາມາດຄອມເມັນແນະນຳເຂົ້າມາໄດ້ເນາະ. ອັນນີ້ທາງດ້ານໜ້ານີ້ກໍຈະແມ່ນເປັນສວນສາທາລະນະຂອງເຈົ້າຟ້າງຸ່ມເນາະ ເປັນອີກໜຶ່ງສວນສາທາລະນະໃນວຽງຈັນຂອງເຮົາ ເຂດນີ້. ອັນນີ້ຈະເປັນທາງລ່ອງເນາະທຸກທ່ານ ຖ້າວ່າໃນແຖວໃນຕົວເມືອງນີ້ ເສັ້ນທາງລ່ອງກໍຄ່ອນຂ້າງວ່າຈະມີຫຼາຍເສັ້ນເດີທຸກທ່ານ. ຖ້າວ່າທ່ານໃດບໍ່ລຶ້ງເສັ້ນທາງກໍໃຫ້ລະວັງແດ່ເນາະ ເພາະວ່າໜຶ່ງ ການທີ່ບາງຄັ້ງເນາະ ຂ້າພະເຈົ້າເຫັນວ່າເພິ່ນເດີນທາງມາແຕ່ຕ່າງແຂວງເນາະ ແຕ່ວ່າເພິ່ນພັດສວນເລນຈັ່ງຊີ້ເນາະ ມັນເປັນເສັ້ນທາງລ່ອງ ແຕ່ວ່າເພິ່ນພັດຂຶ້ນມາເນາະ. ຈຸດນີ້ກໍແຖວໆນີ້ເນາະ ໃນຕົວເມືອງນີ້ ເສັ້ນທາງມັນຈະເປັນເສັ້ນທາງລ່ອງຫຼາຍເສັ້ນເນາະ. ທາງດ້ານໜ້າກໍຄືຈະແມ່ນເປັນທະນາຄານ LDB ເນາະທຸກທ່ານ. ນີ້ບັນຍາກາດໃນປັດຈຸບັນປີ 2025 ເນາະ. ຂໍຂອບໃຈເດີທຸກທ່ານທີ່ເຂົ້າມາຮັບຊົມ ແລະ ຕິດຕາມ. ທ່ານໃດມີຂໍ້ມູນເພີ່ມຕື່ມ ຢາກຈະນຳສະເໜີເນາະ ຢາກຈະໃຫ້ຂ້າພະເຈົ້າພາໄປເບິ່ງໃນຈຸດໃດຕື່ມ ກໍສາມາດຕິຊົມຄອມເມັນເຂົ້າມາເພີ່ມຕື່ມເນາະ ໃນກ້ອງຄລິບວິດີໂອນີ້ເນາະ ຫຼືຢາກຈະໃຫ້ໄປອັບເດດໃນສະຖານທີ່ໃດ ໃນສະຖານທີ່ໜຶ່ງ ກໍສາມາດແນະນຳເຂົ້າມາເພີ່ມຕື່ມໄດ້ເນາະ. ສຳລັບວິດີໂອນີ້ກໍເປັນການນຳສະເໜີພາທຸກທ່ານເນາະ ໄປເບິ່ງຄວາມຄືບໜ້າໃນເລື່ອງຂອງໂຄງການສ້າງເສັ້ນທາງຕັ້ງແຕ່ສີ່ແຍກສີເກີດເນາະ ຫາສາມແຍກສີໄຄ ໄລຍະທາງ 6 ກິໂລແມັດເນາະ ກໍເປັນໄລຍະເວລາ 18 ເດືອນທີ່ເພິ່ນມີການສ້າງ ກໍປັດຈຸບັນນີ້ເກືອບວ່າ 100% ກັນແລ້ວເນາະ. ສຳລັບເສັ້ນທາງດັ່ງກ່າວ ກໍໃນທ້າຍເດືອນນີ້ເນາະ ເພິ່ນກໍຈະໃຫ້ສຳເລັດ 100% ເນາະ. ຕິດຕາມຕໍ່ວ່າຈະພາທຸກທ່ານໄປເບິ່ງໃນພື້ນທີ່ໃດຕື່ມ.